ສອງມັນນ້ອຍໂພດນ້ອຍເນາະ. ໂດຍ ໂດຍ. ເອົາ ເອົາເຮັດໃຫ້ມັນຊີ້ແຫຼະ ກັບຊີ້ແຫຼະ. ໂດຍ ມັນຈັ່ງແໜ້ນເນາະ. ແມ່ນ ເຮັດມັນອັນນັ້ນ ທົບກັບຊະເລີຍກໍ ມັນລວມບັດນະ. ເວລາອັນໄມ້ມັນ ໂອ້ຍ ໃຫ້ກິໂກະກິກຽມເຂົ້າບໍ່ ໄວ້ໃຫ້ກິໂກະເຂົ້າບໍ່ຊີ້ເນາະ. ແຄ່ແນ່ນີ້ນະ. ຂອງຮ້ອນວູໆເລີຍພີ່ນ້ອງເອີຍ ອາກາດມັນຮ້ອນ. ຕະປູກໍບໍ່ຄ່ອຍໂອເຄປານໃດເດ້ເຮົາວ່າ ມັນເປັນນຳແກັດມັນເດ້ ແບບວ່າຕອນທີ່ເຂົາເຈົ້າຜະລິດນີ້ມັນແບບວ່າ ມັນບໍ່ອັນນີ້ປານໃດ. ປູມັນບໍ່ທ່ຽງເນາະ. ໂດຍ ບາງອັນນີ້ກໍ ໂອ້ຍ ຕອກນີ້ຊະບໍ່ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະພີ່ເນາະ. ເອົ້າ ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນ ກະຍັງຢູ່ໝ່ອງເກົ່າໝ່ອງເດີມພີ່ນ້ອງເນາະ. ມື້ກີ້ນີ້ກະຍຸກເຮືອນຍຸກຊານຂອງອີ່ຫຼ້າພອນເພິ່ນຮຽບຮ້ອຍແລ້ວ ກະລຸງກໍຟ້າວອອກໄປເນາະພີ່ເນາະ ອັບເດດຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນ. ຈວດຈາດແດ່ພີ່ນ້ອງເອີຍ ກໍບໍ່ໄດ້ກິນເຂົ້າກິນນ້ຳນຳເພິ່ນມື້ກີ້ນີ້ ເພາະວ່າລຸງກໍໄປກິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ມື້ເຊົ້ານີ້ໄປກິນເຂົ້າມັນໄກ່ ຕອນແລ່ນອອກໄປເອົາເງິນຢູ່ໃນຫ້ອງຫັ້ນແຫຼະ ກໍເລີຍຫິວເຂົ້າ ອົດບໍ່ໄດ້ ກໍເລີຍກິນເຂົ້າມັນໄກ່ ໂອ້ ບັກຢ່າງແຊບເລີຍເນາະພີ່ເນາະ. ເອົ້າ ເພິ່ນກໍຍົກຍໍເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ອັນທາງນີ້ກໍເຮືອນຊານບ້ານຊ່ອງນ້ອງພອນເຮົາ ເອົ້າ ຍິນດີນຳອີ່ຫຼ້າເພິ່ນເນາະພີ່ເນາະ. ກ່ອນອື່ນກ່ອນໃດກໍຕ້ອງຍົກມືໃສ່ຫົວພີ່ນ້ອງເນາະ ອະໂມທະນາບຸນນຳຜູ້ໃຫຍ່ເພິ່ນຫຼາຍຄູ່ຫຼາຍຄົນ ທີ່ຊົດທີ່ຊ່ອຍນ້ອງເພິ່ນມາເນາະພີ່ເນາະ. ຂໍໃຫ້ບຸນກຸສົນໄປຄຸ້ມໄປຄອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ທີ່ໄດ້ເຮັດໄດ້ສ້າງທີ່ຜ່ານມາເນາະພີ່ເນາະ. ເອົ້າ ພີ່ນ້ອງເອີຍເນາະ ຊ່ອຍກັນຄົນລະໄມ້ລະມື ຄົນລະເລັກລະນ້ອຍ ຫຼາຍຄົນມັນກໍດີພີ່ນ້ອງເນາະ. ເລື່ອງເຮັດວຽກເຮັດງານ ຄືຍົກຕົວຢ່າງ ຄືມື້ກີ້ແຫຼະ ຊາວບ້ານຊາວຊ່ອງເພິ່ນກໍມາຫຼາຍຄູ່ຫຼາຍຄົນພີ່ນ້ອງເອີຍ ກໍຜ່ານພົ້ນໄປດ້ວຍດີເນາະພີ່ເນາະ. ກິນເຂົ້າກິນນ້ຳອີ່ມແລ້ວ ອ້າຍຊ່າງເພິ່ນກຳລັງເລີ່ມເຮັດຕໍ່ຫັ້ນເນາະພີ່ເນາະ. ທາງອັນວ່າເຖົ້າພໍ່ເພິ່ນ ພໍ່ຕູ້ຂອງນ້ອງພອນເພິ່ນກະພາກັນຊົມແຊວເວົ້ານົວຫົວມ່ວນກັນຢູ່ເນາະພີ່ເນາະ. ໄປ ມີແຕ່ວ່າຊິເຂົ້າໄປເອົາ M100 ໃຫ້ທາງອ້າຍຊ່າງເພິ່ນກ່ອນ ຊື້ M100 ມາມື້ກີ້ນີ້ພີ່ນ້ອງເອີຍ ກັບຄາລາບາວ ໄປແຈກໄປຈ່າຍກ່ອນເນາະພີ່ເນາະ. ກິນເຂົ້າກິນນ້ຳອີ່ມແລ້ວກໍໄດ້ເຄື່ອງຊູກຳລັງ ຈະໄດ້ມີການມີງານ ຈະໄດ້ລຸຍການລຸຍງານຕໍ່ອີກ ເຕັມທີ່ໄປເລີຍພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຝາກແດ່ເດີພີ່ນ້ອງເດີ ສັງກະສີໂລຊິງ ແລ້ວກໍໄມ້ຝາເຊີລ່າເນາະພີ່ເນາະ. ແລ້ວກໍວົງກົບບານປະຕູເຮືອນນ້ອງພອນ ຍັງບໍ່ທັນໄດ້ມີວ່າຊັ້ນວ່າ ທາງທີມງານກໍແຈ້ງມາວ່າຊ່ອຍກັນແດ່ເດີວ່າຊັ້ນເນາະ. ເອົາ ຝາກພີ່ຝາກນ້ອງ ຜູ້ໃດຢາກເຮັດບຸນເຮັດກຸສົນພີ່ນ້ອງເອີຍ ຢາກທຳບຸນທຳທານ ຊົດຊ່ອຍກັນຄົນລະເລັກລະນ້ອຍ ຍິນດີເປັນສະພານບຸນໃຫ້ເນາະພີ່ເນາະ. ໄປພີ່ນ້ອງເອີຍ ບາງເທື່ອອາດຊິຈົບຄລິບນີ້ແລ້ວ ລຸງອາດຊິເດີນທາງລົງໄປທາງພຸ້ນແຫຼະ ໂຮງໝໍ 109 ຫຼືວ່າໂຮງໝໍທະຫານ ເພາະວ່າແມ່ເບົາລີເພິ່ນເຂົ້າໂຮງໝໍ ເພິ່ນໂທມາຫາລຸງຢູ່ມື້ຄືນນີ້ ກໍບໍ່ໄດ້ຄຸຍກັນຍາວຊ້ຳພີ່ນ້ອງເອີຍ ກໍເລີຍຊິອັນວ່າອັນນີ້ ມືດເດ້ ມືດບໍ່? ມືດ. ເອົາແລ້ວ ຄືວ່າແຈ້ງຢູ່ມື້ກີ້ນີ້. ເອົາ ໄດ້ຢູ່ດອກມັ້ງລຸງໜວດເອີຍ. ເນາະ ເຈົ້າຢືນໄກບໍ່? ເອີຍ ໄກໆກໍຊ່າງມັນເຖາະ. ເອົາ ພີ່ນ້ອງເອີຍ ກິນເຂົ້າອີ່ມແລ້ວເດ້ຫາເນາະ. ໂດຍ ເອົາ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ເອົາ ເນຍເຢັນໆ ຫຼາຍໆເດີ. ເພິ່ນຢູ່ກັນຈັກຄົນຫັ້ນລະ ພໍ ເອົາ ໄປແຈກເພິ່ນຄົນລະຂວດລະຂວດໄປ. ເອົາ M100 ໄປແຈກເພິ່ນເລີຍທາງພໍ່ຕູ້. ເອົາ ລຸງໜວດ ສະບາຍດີເດີລຸງໜວດເດີ. ໂດຍ ໂດຍ. ອັນນີ້ຕັ້ງປາກ ກິນແລ້ວເຂົ້ານະ? ຂ້ອຍນະ. ໂດຍ. ຍັງ ຢ່າຖ້າກິນພ້ອມທີມງານພຸ້ນແຫຼະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄປແຈກເພິ່ນເດີລູກຫຼ້າ. ໃສລະ ທາງອ້າຍຊ່າງເຮົາ? ໂອ້ໂຫ ເອົາ ສະບາຍດີເດີອີກຮອບໜຶ່ງ. ກິນເຂົ້າອີ່ມແລ້ວກໍເຕີມອັນເອັມຮ້ອຍລົງໄປບາດທີນີ້. ບັກສອງຊາວເຂົ້າໄປແລ້ວເນາະ ຕາລ້ຳເຂົ້າພຸ້ນເດ້ພີ່ນ້ອງເອີຍນະ. ເບິດຈັກໂປ້ແລ້ວພໍ່? ເບິດຈັກໂປ້ແລ້ວນະ? ສອງສາມແລ້ວເພິ່ນວ່າ. ຊື້ເອັມຮ້ອຍກັບອັນວ່າຄາລາບາວມາຝາກພີ່ນ້ອງເອີຍ. ໂອ້ ກິນເຂົ້າແລ້ວ ແລ້ວຕໍ່ເລີຍເນາະ ອ້າຍຊ່າງເນາະ. ຈັກຊິພໍກັນບູນີ້ພີ່ນ້ອງເອີຍເນາະ. ພໍກັນບໍ່ນາງ? ໃຫ້ທາງຊ່າງເພິ່ນແດ່ ຄັນບໍ່ພໍໂຕກໍໄປຊື້ມາໃຫ້ ດຽວອ້າຍເອົາເງິນໃຫ້. ຮ້ານຄ້າຢູ່ໃສ ຢູ່ແຖວນີ້ນະ? ເອົາ ສະບາຍດີເດີຊ່າງເດີ. ໄປໃສຄືບໍ່ຫຍັບໄປເຮັດຢູ່ຮົ່ມພຸ້ນອ້າຍ ມັນຈັ່ງ ຮະ? ບໍ່ໄດ້. ເປັນຈັ່ງໃດຄືວ່າບໍ່ໄດ້? ອັນ ເສຍບັນຍາກາດ ເສຍບັນຍາກາດ. ໂດຍ ໂດຍ ເອົາ ພີ່ນ້ອງເອີຍ ຊື້ເອັມຮ້ອຍມາບໍ່ຄົບກັນຊ້ຳ ບໍ່ຈັກດອກອັນນີ້ນະ. ບໍ່ຄົບກັນກໍມີແຕ່ວ່າຊິເອົາເງິນໃຫ້ໄປຊື້ໃໝ່ຫັ້ນແຫຼ້ວ. ໂດຍ ຍັງວ່ານັ້ນແຫຼະພໍ່ເອີຍ. ເອີຍ ກິນເຂົ້າກິນນ້ຳແລ້ວ ແລ້ວກໍນັ່ງ ໂດຍ ໃສລະ ຮ້ານຄ້າຢູ່ໃສລະພອນ? ຢູ່ເທິງ. ເອົາ ຍັງຂາດຈັກຄົນລະຫັ້ນນະ? ສາມ ຍັງສາມ ຂອບໃຈ ຍັງສາມເນາະ. ໂດຍ ສະບາຍດີເດີພໍ່ເດີ. ອັນລະ ໄປຊື້ໄປ ຊື້ມາເບິດແລ້ວເດີ. ເຈົ້າຢາກກິນຫຍັງຊື້ມາ. ນີ້ເພິ່ນຍັງໃຫ້ຜູ້ໜຶ່ງຫັ້ນສີ່ຂວດ ພໍດີ ສີ່ຂວດ. ເອົາມາອີກ ເອົາມາ ເອົາມາ ເອົາມາ. ພໍແລ້ວ ພໍເລີຍເນາະ. ໂດຍ ອີ່ມໜຳສຳລານກັນເບິດສູ່ຄົນແລ້ວບໍ່? ກິນເຂົ້າກິນນ້ຳອີ່ມແລ້ວເນາະ. ໂດຍ ຂອບບຸນຂອບຄຸນຫຼາຍໆ ຂອບບຸນຂອບໃຈຫຼາຍໆ. ປ້າ ດຽວໄປໄກໆ ພີ່ນ້ອງເອີຍ ຫຼັງບັກໃຫຍ່ເລີຍເນາະ. ໂອ້ ຍາວອາດລາດຢູ່. ເອົາ ໂດຍ ເຊໂປນກໍຊ່ອຍຫຼາຍ. ເຊໂປນກໍຢູ່ທາງບ້ານວັງຄູນ ບ້ານແກ້ງຈອງ ບ້ານສະກີ ບ້ານສະແລວ ເລີຍບ້ານດົງໄປທາງພຸ້ນແຫຼະ. ຢູ່ຫຼາຍສຸດກໍແຖວວັງຄູນນີ້ແຫຼະ ບ້ານວັງຄູນນີ້ ແຖວເມືອງເຊໂປນນີ້ ອັນວ່າ ມີແຕ່ເຮືອນແບບນີ້ໝົດເນາະ. ໂດຍ ວິລາບໍ່ມີເນາະ. ວິລາກໍມີຄືກັນ ເຮືອນດິນກໍມີຄືກັນ. ໂອ້ ແຕ່ຫຼັກໆ ລະຄືຂຶ້ນທາງພຸ້ນລະ ທາງອັນວ່າທາງເຊໂປນນີ້ ສ່ວນຫຼາຍນະຊິເປັນເຮືອນໄມ້ ເຮືອນໄມ້ແຫຼະ ຝາເປັນຝາເຊີລ່າຫຍັງຊີ້ນະ ໄມ້ເຊີລ່າ. ແຕ່ໄມ້ແປ້ນນີ້ບໍ່ຄ່ອຍໄດ້ເອົາໃສ່ດອກ ມີແຕ່ໄມ້ເຊີລ່າ. ເພາະວ່າຂຶ້ນໄປທາງເທິງພຸ້ນແຫຼະ ອຸປະກອນເຮັດເຮືອນດິນນີ້ມັນຄ່ອນຂ້າງຊິສູງກວ່າເຮັດເຮືອນໄມ້ຫັ້ນນະ. ແຕ່ວ່າມັນກໍພໍໆກັນແຫຼະ ມາໄລ່ເບິ່ງແລ້ວກໍແພງພໍໆກັນ. ເພາະວ່າເຂົ້າຂອງບ້ານເຮົາຊຸມື້ນີ້ກໍລາຄາຄ່ອນຂ້າງຊິສູງ ເວົ້າງ່າຍໆຊະ. ແມ່ນແຫຼະ ທຸກຢ່າງ ແມ້ແຕ່ປູນກໍຍັງແພງ ຈາກ 35 36 ພັນ ມາຂຶ້ນ 80 90 ເຫຼັກ 12 ເນາະ ແສນ 24 ມາດຽວນີ້ມັນ 80 ປາຍ ແສນ ໂດຍ ແສນໜຶ່ງ. ເຊັ່ນ ຄັນວ່າເອົາ ເພິ່ນກໍຕ້ອງຖາມອີກວ່າເອົາດີຫຼືບໍ່ເອົາດີ ຄັນດີກໍແສນ. ນີ້ ຕະກີ້ເຫຼັກ 12 ໃຫຍ່ ນີ້ເຫຼັກ 12 ເຫຼັກ 10 ຄືວ່າ ໂດຍ ເຫຼັກ 12 ຕຸ້ຍນະ ຂ້ອຍຊື້ຫວ່າງຂ້ອຍເຮັດເຮືອນຂ້ອຍຫັ້ນ ໂອ້ຍ 24 ພັນ ຍັງວ່າ ໂດຍ ມາດຽວນີ້ນະ 85 ແສນໜຶ່ງ 85 ແສນໜຶ່ງ. ປູນຕອນນັ້ນ 35 ເນາະ ໂດຍ ມັນລາຄາມັນ 30 ປູນແດງ 35 ໂດຍ ຢູ່ເຂດນີ້ຍັງໄຄຢູ່ ອັນປູນນີ້ ຄັນຂຶ້ນໄປເມືອງເຊໂປນແລ້ວນີ້ ຕາກະທິງນີ້ ມັນຕົກຢູ່ສອບໜຶ່ງນີ້ ສອບລະແສນ ໂອ້ 95 ຂຽວນະ. ຄ່ອນຂ້າງຊິແພງຫຼາຍພີ່ນ້ອງເອີຍເນາະ ເຂົ້າຂອງຊຸມື້ນີ້. ໂອ້ ອີຫຼ້າເພິ່ນມາແລ້ວ. ໄປພີ່ນ້ອງເອີຍ ຊົງແບບວ່າເຮືອນອັນອີຫຼ້າພອນນີ້ ຢາກເຕ້ຍໆໜ້ອຍໜຶ່ງເດີພີ່ນ້ອງເດີ ເພາະວ່າເພິ່ນເຮັດຊົງແບບບ້ານເພິ່ນ. ເພິ່ນໃຫ້ເທິງໆສູງກວ່າ ແຕ່ວ່າຊົງແບບນີ້ລຸງວ່າງາມຄືກັນນະພີ່ນ້ອງເອີຍ. ແຕ່ວ່າສຳລັບລຸງ ລຸງບໍ່ຄ່ອຍມັກເຮືອນສູງປານໃດ ມັກເຮືອນເຕ້ຍໆແດ່ ມັນຈັ່ງອັນນີ້ພີ່ນ້ອງເນາະ. ໂອ້ ທາງນີ້ອ້າຍຊ່າງເພິ່ນກຳລັງຊິເອົາຂໍ້ສອງໃສ່ວ່າຊັ້ນວ່າ. ຂໍ້ສອງນີ້ໄມ້ 6 ແມັດ ຕອນນັ້ນມັນບໍ່ເຖິງແມ່ນບໍ່ອ້າຍ? ເຖິງ ເພິ່ນເອົາໄມ້ 6 ແມັດ. ອັນນີ້ໄມ້ 5 ແມັດບໍ່? ໄມ້ 5 ແມັດ. ເອີ ໄມ້ 6 ແມັດ ເອົາເຮັດໄມ້ຄູ່ໄມ້ຄາງ. ໝາຍຄວາມວ່າຊຸມເຮົາສັ່ງໄມ້ຜິດເນາະ. ຄັນເອົາໄມ້ 6 ແມັດມາເບິດນັ້ນ ມັນກໍຊິໂອເຄ. ບໍ່ໄດ້ຕໍ່ອີກ. ມັນບໍ່ຕໍ່ພີ່ນ້ອງເອີຍ ມັນກໍຊິ ມັນກໍ ງາມກວ່າ. ງາມ ແລ້ວກໍບໍ່ເສຍເວລາຂ້ອຍອີກ. ໂດຍ ມັນກໍຊິບໍ່ເສຍທັງເວລາທັງຊ່າງເພິ່ນພ້ອມ. ເຮືອນກໍງາມອີກ. ໂດຍ ກໍງາມຄືກັນ. ອັນນີ້ກໍງາມຄືກັນ ແຕ່ວ່າມັນໄດ້ຕໍ່ຫັ້ນແຫຼະ. ງາມ ໄດ້ຕໍ່. ໂດຍ ງາມຄືກັນຕໍ່. ມັນໄມ້ 5 ແມັດ ອັນນີ້ໄມ້ 5 ຄູນ 10 ເດ້ນີ້ເນາະ. ແມ່ນ ແມ່ນໆ. 5 ຄູນ 10 ຕົວນີ້ ຕົວນັ້ນ 5 ຄູນ 12 ມັນ 6 ແມັດຕົວນັ້ນນະ. ຄັນວ່າ ເອົາໄວ້ໂລດ ເກັບໄວ້ໃສ່ກະເປົາຫັ້ນ ໄວ້ຊື້ບັດເຕີມເງິນ. ໂດຍ ຫຼາຍໆເດີ. ບໍ່ມີໂທລະສັບເດ້ເນາະ ເອີຍເນາະ. ໂດຍ. ບໍ່ມີໂທລະສັບກໍເອົາໄວ້ຊື້ຢາຊາຫົວ ນ້ຳຫວານ. ເອີ ໄວ້ຊື້ນ້ຳຫວານ ຊື້ເຫັດຫູໜູໄວ້ ເຂົາເຈົ້າມາຂາຍແລ້ວພໍໄດ້ແກງໃສ່ໜໍ່ໄມ້. ເຫັດລະໂງກອອກບໍ່ນາງ ເພິ່ນວ່າ? ເອີ ພໍໄດ້ກິນຢູ່ເນາະ. ໂດຍ ໂດຍ ພໍກິນຢູ່ບໍ່ກັບເຂົ້າກັບນ້ຳ? ພໍຢູ່. ພໍຢູ່ເນາະ. ໂດຍ. ລຸງອັນວ່າກິນມາແລ້ວພີ່ນ້ອງເອີຍ ລຸງບັດອັນກິນກັບອັນວ່າອັນນີ້. ທາງລຸງໂນດ. ເອົາແລ້ວ ຫັ້ນ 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 ເອົາແລ້ວ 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 ພໍແນ່. ອັນໃດກໍລະ? ທາງລຸງໂນດເພິ່ນໄປໃສວະ? ລຸງໂນດລາວໄປໂດດຄລິບ. ເຮືອນນ້ອງພອນນີ້ຕ່ຳໆແດ່ໜ້ອຍໜຶ່ງ. ຕ່ຳ. ເອີ ມັກຊົງໃນນີ້ບໍ່? ແບບນີ້ກໍເອົານັ້ນລະເນາະ. ໂດຍ ແບບໃດກໍໄດ້. ແບບໃດກໍໄດ້ ບໍ່ໄດ້ຍາກ. ເອີ ໄປໆ ໄປພຸ້ນ ໄປໆ ຮ້ອນແດດ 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 ບໍ່ໄຫວພຸ້ນ. ອີຫຍັງແນວກິນບໍ່ນາງນັ້ນນະ? ຄືຕາກແດດໄວ້ແລ້ວລະ ມັນຊິບໍ່ນີ້ບໍ່? ແມ່ນ ຄືເອົາເຂົ້າຮົ່ມຕິລະນະ. ເອົາມາພີ້. ໂດຍ ຕາກແດດໄວ້ຫັ້ນ ບໍ່ໄດ້ດົນເດ້ຫາ ບູດແລ້ວ. ເອົາຂຶ້ນໄວ້ເທິງເຮືອນພຸ້ນແຫຼະ. ບໍ່ຊັ້ນເຈົ້າກໍອຸ່ນໄມ້ໂລດພອນ ໃຫ້ພອນ ອຸ່ນໄມ້ໄວ້ໂລດນະ ຢ່າມັນບູດຫັ້ນຫຼອກ ເພາະວ່າອັນນີ້ພີ່ນ້ອງເນາະ ເພາະວ່າໝູນີ້ມັນຢາກເສຍໄວ. ຍັງເຫຼືອຫຼາຍຢູ່ບໍ່ນາງ? ໃສ່ເປີດດູຫາ. ຫຼາຍ. ປາດໂທ້ ເອີ ຄືຄົນມາຫຼາຍຢູ່ ຄົນຄືກິນໜ້ອຍແທ້. ເຈົ້າກິນຢູ່ເຮືອນ ງານດອງນີ້ເດ້. ອໍ ເພິ່ນກິນງານດອງແດ່. ໂດຍ. ເອົາໆ ບໍ່ເປັນຫຍັງພີ່ນ້ອງເອີຍ ຈັກໜ້ອຍກໍທ່ຽງແຫຼະ ຈັກໜ້ອຍກໍຫິວໃໝ່ແຫຼະ. ເວົ້າງ່າຍວ່າທາງເທິງພຸ້ນເພິ່ນເອົາໄວ້ ອັນວ່າເອົາໄວ້ກວ້າງເນາະ ເອົາໄວ້ສູງ ທາງລ່າງເພິ່ນເອົາຕ່ຳໜ້ອຍໜຶ່ງເລີຍ. ໂດຍ. ບັກອັນວ່າປາກຂໍ້ສອງມັນນ້ອຍໂພດເນາະອ້າຍເນາະ. ໂດຍໆ ເອົາ ເອົາເຮັດໃຫ້ມັນດີແຫຼະ ກັບດີແຫຼະ. ໂດຍ ມັນຈັ່ງແໜ້ນເນາະ. ແມ່ນ ເຮັດມັນອັນນັ້ນ ທົບກັບຊະເລີຍກໍ ມັນລວມບັດນະ. ເອີ ເວລາອັນໄມ້ມັນ ໂອ້ຍ ໃຫ້ກິນໂກງກິນກຽມເຂົາບໍ່. ເອີ. ໄວ້ໃຫ້ກິໂກະເຂົ້າບໍ່ນີ້ເນາະ. ແຄ່ແນ່ນີ້ນະ. ອອກຮ້ອນວູໆເລີຍພີ່ນ້ອງເອີຍ ອາກາດມັນຮ້ອນ. ຕະປູກໍບໍ່ຄ່ອຍໂອເຄປານໃດເດ້ ເຮົາວ່າ ມັນເປັນນຳແກັດມັນເດ້ ແບບວ່າຕອນທີ່ເຂົາເຈົ້າຜະລິດນີ້ ມັນແບບວ່າ ມັນບໍ່ອັນນີ້ປານໃດ. ປູມັນບໍ່ທ່ຽງເນາະ. ໂດຍ ບາງອັນນີ້ກໍ ໂອ້ຍ ຕອກນີ້ຊົດບໍ່ອັນນີ້ພຸ້ນໃດ ຊົດບໍ່ງໍ ບາງແກັດນີ້ກໍຄັນໄດ້ງໍແລ້ວກໍງໍເບິດແກັດໄປຫັ້ນແຫຼະ. ອັນນີ້ຄືວ່າແຫຼະ ເປັນສ່ຳໃດສ່ຳໜຶ່ງບໍ່ຢາກເຂົ້າພຸ້ນແຫຼະ ຕະປູນີ້ ໂອ້ ໂປ້ຫົວມັນເດ້. ຕະປູຊຸມື້ນີ້ມັນບໍ່ຄ່ອຍດີ ແມ້ແຕ່ສັງກະສີທຸກຢ່າງຫັ້ນແຫຼະ ເວົ້າງ່າຍໆຊະ. ເວ້ຍ ເອົາຫົວເອົາ ເອົານີ້ ເອີ ໂອ້ຍ ລະວັງເດ້ ລະວັງເດັກຕະປູເດ້ ຕະປູຫຼາຍຊ້ຳ. ຫົວມາກໍໄດ້ ຫົວຕົວນັ້ນມາ ຫົວມັນເລີຍ. ໄດ້ບໍ່? ມາໜ້ອຍໜຶ່ງ ເອີ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເພິ່ນກຳລັງແຕ່ງຂໍ້ສອງ ໃນ ຊ່ອຍກັນປັບໃໝ່ກ່ອນເນາະບ່າວເນາະ. ອີ່ພໍ່ລາວຖ້າອັນວ່າ ອັນນີ້ ຫຍຸ້ງມາອີກໜ້ອຍໜຶ່ງວ່າຊັ້ນວ່າ. ມະມ່ວງເລະແລ້ວ ມະມ່ວງ ມັນສຸກຄັກໂພດ ມັນຈົນວ່າເລະເບິດລະ. ອັນນີ້ນີ້ຄືທາງຂ້າງ ທາງໜ້າຊິຢູ່ຝັ່ງນີ້ພີ່ນ້ອງເອີຍ. ພໍດີງາມເລີຍເຮືອນອີ່ຫຼ້າພອນນີ້ ບໍ່ໄກຫົນທາງ ບໍ່ໃກ້ຫົນທາງປານໃດ. ຄັນໃກ້ໂພດກໍຊິບໍ່ຄັກປານໃດເດ້ພີ່ນ້ອງເອີຍເນາະ. ອັນນີ້ກໍຄືທາງໜ້າພີ່ນ້ອງເອີຍ. ຮ້ອນອົບເອົ້າອີ່ຫຼີລໍ ໄປຮັບໜ້າຮັບຈ້າງເດ້ນະພອນເນາະ. ຮະ ຄືຊິຄັກເນາະ. ໃສ່ເຮີ້ຍບ່ວງນະ ຊີມສີມືເບິ່ງແດ່ນະ ໃຜເປັນຄົນເຮັດນີ້ນະ. ເອີ ຊີມເບິ່ງຊື່ໆດອກ ເອົາຖ້ວຍມານຳແດ່ ຊິຕັກຊີມເບິ່ງເດີ. ຊີມສີມືນ້ອງອັນວ່າພອນພີ່ນ້ອງເອີຍ. ອີ່ຫຼ້າເພິ່ນຂົ້ວໝູໃຫ້ພີ່ໃຫ້ນ້ອງອັນກິນ ຍັງເຫຼືອເຄິ່ງໝໍ້ຂ້າງແນ່. ວ່າຊິພາໄປໄຮ່ກໍບໍ່ໄດ້ໄປຊ້ຳເນາະ. ເອີ ຕັກມາໂລດນະ. ເອີ ພໍແລ້ວ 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 ພໍແລ້ວ. ເອີ ເອົານ້ຳນຳ ເອົານ້ຳນຳ ໃຫ້ອີ່ຫຼ້າເພິ່ນຕັກ. ເຈົ້າກິນອີ່ມນະ? ຖ້າຈັກໜ້ອຍເຂົ້າວໍລີມາ ຊິຖ້າກິນພ້ອມເຂົ້າວໍລີພຸ້ນແຫຼະລຸງ. ໂອ້ ຊິມບໍ່ນີ້ນະ? ຈັບກ້ອງດູ ຈັບກ້ອງດູ. ຫັນມາພີ່ນ້ອງເອີຍ. ເວົ້າ ໃຫ້ເວົ້າຄວາມຈິງເດ້ ເວົ້າ ໃຫ້ເວົ້າຄວາມຈິງເດ້ ບໍ່ ຫຼືວ່າ ອັນນີ້ເວົ້າຄວາມຈິງເດ້ເນາະ. ໂດຍ. FC ເພິ່ນຊິໄດ້ຮູ້ໄປເດີພີ່ນ້ອງເນາະ. ນ້ຳລາຍແຕກ. ຢູ່ລາວເພິ່ນເອີ້ນວ່າຂົ້ວໝູ ຫຼືວ່າຈືນໝູເນາະຫຼານເນາະ. ບ້ານໂຕເອີ້ນວ່າແນວໃດ? ຂົ້ວຄືກັນເນາະ. ຍັງຮູ້ເລື່ອງ ນ້ອງພອນຫົວ. ອີກຄຳໜຶ່ງພີ່ນ້ອງ ອີກຄຳໜຶ່ງ. ຊີມໄດ໋ນີ້ ບໍ່ໄດ້ແມ່ນກິນໄດ໋ນີ້ ນີ້ຊີມ. ຊີມກັບກິນກໍຄືກັນເລີຍເນາະພີ່ນ້ອງເນາະ. ແອມ. ລົດຊາດພໍດີ. ຄັນກິນກັບເຂົ້ານີ້ຊິພໍດີ ຄັນກິນເດັ່ນໆນີ້ຄືຊິລົດຊາດນ້ຳເຄັມໜ້ອຍໜຶ່ງ ເຄັມແລ້ວກໍນົວພີ່ນ້ອງເອີຍ. ຍອມຮັບວ່າແຊບຢູ່ ໄດ້ຢູ່. ຫາບໍ່ເຄີຍເຮັດ ເຮັດເທື່ອແລກບໍ່ນີ້ນະ? ໂດຍ ເຮັດຫຼາຍເທື່ອ. ຂົ້ວໝູນີ້ນະ? ໂດຍ ເທື່ອແລກ ບໍ່ໄດ້ເຮັດແບບນີ້. ສ່ວນຫຼາຍລະເຮັດແນວໃດກິນ? ສ່ວນຫຼາຍມີແຕ່ປີ້ງເອົາ. ສ່ວນຫຼາຍປີ້ງເອົາເນາະ. ໂອເຄ ຂອບໃຈຫຼາຍໆ. ຮ້ອນເຫື່ອແຕກເຫື່ອແຕນຢູ່ພີ່ນ້ອງເອີຍ. ອີຫຼ້າເພິ່ນປົງໂລດນະ ມັນໄດ້ລະ. ເອົາໄວ້ເທິງເຮືອນພຸ້ນລະ. ບໍ່ແມ່ນຫຍັງພີ່ນ້ອງ ເພິ່ນຕາກແດດໄວ້ ຢ້ານມັນບູດຫັ້ນເນາະ. ບໍ່ຖືກກັບໄປໃສ່ຝັ່ງນັ້ນບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ເດ້ເນາະ. ກໍໄດ້ ເອົາໃສ່ທາງລຸ່ມກໍໄດ້ ອ້າຍ ຄັນວ່າຊັ້ນກໍໄດ້ ຊິຍາກຫຍັງ ມັນບໍ່ໃຊ່ບັນຫາດອກ ອັນນັ້ນກັບດ້ານເອົາ ໂດຍ ກັບດ້ານເອົາ. ຖືກໝົດເລີຍ ບໍ່ແມ່ນອັນນີ້ລະ ຖືກໝົດ ຖືກໝົດ ອາລຸງ ຖືກໝົດເລີຍ ຖືກ ໄດ້ຢູ່ດອກ. ເພິ່ນກຳລັງຊິເອົາຂໍ້ສອງອັນໃສ່. ໄປ ຍົກໄປ ໂອ້ ກາຍແລ້ວ ກາຍເດ້ ກາຍບໍ່ ເອົາສຸດເລີຍເນາະ. ຍັງເລິກເຕີບແຫຼະ. ໂຕະໄປກ່ອນບໍ່ໄດ້ບໍ່ລູກ? ເຖົ້າເຈົ້າໂຕະໄປພຸ້ນ. ໂຕະໄປໃສ? ເຖົ້າຊິມາແລ້ວເຫຼືອວະ? ຍັງບໍ່? ຍັງ. ຕອກໂລດນະ ເທື່ອເກີດຊ້ຳຄີບ ເຮົາຄີບໃຫ້ມັນໝົດ. ຢູ່ໝົດ ຢູ່ເອົາ ຢ່າຕອກກ່ອນ ໂຕນີ້ຄັນມັນໂຕນີ້ເຄີຍມາຕອກໂລດ ເຂົ້າໂລດ ເຂົ້າໂລດ ງ່າຍເອົາ. ຂຶ້ນໄປຫົວເສົາ ຍົກຂຶ້ນໜ້ອຍໜຶ່ງ. ພີ່ນ້ອງເອີຍ ຮ້ອນແດດແຮງອີ່ຫຼີ ຍອມຮັບ ແດດ ເພິ່ນເອົາຂໍ້ສອງໃສ່ກ່ອນ ເພິ່ນວ່າເນາະ. ທາງພໍ່ໆເພິ່ນກຳລັງຊິມາຊ່ອຍກັນ ພີ່ນ້ອງເອີຍເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ກັບມານັ່ງກິນເຂົ້າກິນນ້ຳແລ້ວ ຊື້ເອັມລົງເອັມຮ້ອຍມາໃຫ້ທາງທີມງານ ທາງບ້ານເພິ່ນ ຍົກດິນດອນຕອນຫຍ້າ ຍົກເຮືອນຍົກຊານ ພີ່ນ້ອງເນາະ ຂຶ້ນ ເສົາແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຈັ່ງໃດກະນີ້ແຫຼະພີ່ນ້ອງ ຝາກພີ່ນ້ອງ ຝາກຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນ ຕິດຕາມເບິ່ງນຳກັນ. ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.